ນຊະເອື້ອຍ ຮັກກັນຄືເອື້ອຍຄືນ້ອງວ່າຊັ້ນ. ເອົ້າ ຄັນລາວບໍ່ຮັກເອື້ອຍ ມີ ຕອນລາວມາລາວໄຫ້ ມີສາວນາງເນາະ ກໍຍ້ອນເອື້ອຍວຽງ ພີ່ນ້ອງເອີຍ. ໂອ້ຍ ເວົ້າມາຢາກໄຫ້ ນ້ຳຕາຢາກອອກອີ່ຫຼີເດ້ພີ່ນ້ອງ. ຂໍຖາມເອື້ອຍ ໃຫ້ເອື້ອຍເລົ່າຈຸດເລີ່ມຕົ້ນ ທີ່ມາທີ່ໄປຂອງສາວນາງເນາະ. ຈຸດເລີ່ມຕົ້ນເນາະ. ໂດຍ ຄືວ່າຮູ້ຈັກກັນທາງເຟສທາງລາຍ. ໂດຍ ໄດ້ທີ່ຮູ້ຈັກກັນທາງເຟສທາງລາຍ ແລ້ວກໍແອັດໄປຫາກັນ ເປັນໝູ່ເປັນເພື່ອນ ສູ່ຄົນສູ່ໄປເຮັດງານ. ໂດຍ ແຕ່ລາວຢູ່ນຳຄອບຄົວລາວ. ໂດຍ ແລ້ວກໍແບບເປັນໝູ່ກັນຫັ້ນນະ. ໂອ້ ຮັກແພງກັນຊື່ໆ. ມັນຍືດອອກຢູ່ແລ້ວ ເວລາເຮົານຸ່ງ. ຍືດຢູ່ບໍ່ເອື້ອຍວຽງ? ຍືດຫັ້ນແຫຼະ. ຖ້າມັນບໍ່ຍືດບໍ່ໃຫຍ່ ບໍ່ໄດ້ເງິນເຮົາແທ້ໆ. ຍືດເວລາເຮົານຸ່ງ. ດຽວເຮົານຸ່ງລອງມັນກ່ອນ ເຮົາຊື້ເມື່ອວານ ເຮົາຍັງບໍ່ໄດ້ນຸ່ງລອງຊ້ຳ ໃຫ້ເຮົານຸ່ງລອງມັນກ່ອນ. ນ້ອງແມ່ ນ້ອງແມ່ຍັງຍືດ. ຄັກຢູ່ເນາະ ຄັກຢູ່ ຄັກຢູ່ເອື້ອຍວຽງເອີຍ. ແຕ່ວ່າບັດເວລາເຮົາຊັກມັນກໍຊິມືດເຂົ້າອີກກວ່ານີ້ອີກຕິ. ແບບເກົ່າຫັ້ນແຫຼະ ມັນເປັນຜ້າ ເນາະ ເປັນຜ້າມື່ນ. ຂາຍເບິດໄດ້ເທົ່າໃດແລ້ວນີ້? ໄດ້ແລ້ວ. ໄດ້ກຳໄລຢູ່ບໍ່? ຍັງບໍ່ໄດ້ ໄດ້ທຶນຍັງບໍ່ໝົດເລີຍ. ນີ້ເນາະ ໄດ້ແລ້ວ. ແຮງບັນດານໃຈເພິ່ນກະຈາກຜູ້ໃຫຍ່ແຫຼະເນາະ ຊື້ໃຫ້ມາຄ້າມາຂາຍພີ່ນ້ອງເອີຍ. ແຕ່ຈັກໄດ້ກຳໄລບໍ່ໄດ້ກຳໄລລະຂາຍໄປກ່ອນເນາະ. ໂດຍ ອ່ະ ພີ່ນ້ອງເອີຍເນາະ ຂໍນັ່ງໃກ້ແດ່ເດີ. ບໍ່ເປັນຫຍັງ. ຖ້າມີຜູ້ບ່າວຜູ້ແຖວກໍຢ່າຟ້າວນ້ອຍມົກນ້ອຍໃຈເດ້. ໂດຍ ເພາະຕາກໍມີເມຍແລ້ວພີ່ນ້ອງເອີຍ. ໂອ້ ຕ້ອງເປັນຫ່ວງດອກ ຢູ່ນຳບໍ່ຕາເວົ້າຫຍອກໄດ້ເບິດມື້ພີ່ນ້ອງເອີຍເນາະ. ນ້ອງຕົວເອງ ເວົ້າໃຫ້ຮ້ອງໃຫ້ໄຫ້ເດ້. ເວົ້າໃຫ້ຮ້ອງໃຫ້ໄຫ້ນະບໍ່ຖະໜັດປານໃດພີ່ນ້ອງເນາະ. ຖ້າເວົ້າໃຫ້ຫົວ ເວົ້າຫຍອກນີ້ເກັ່ງຢູ່ບໍ່ຕາ ພີ່ນ້ອງເນາະ. ບໍ່ໄດ້ໄຫ້ແລ້ວເນາະ ຄືແຕ່ກ່ອນແຫຼະ. ແມ່ນ ແຕ່ກ່ອນນະບໍ່ໄດ້ມີໃຜເວົ້າໃຫ້ໄຫ້ກໍໄຫ້ ເຫຼືອໃຈເນາະ ວຽງ. ແບບວ່າເຮົາທຸກໃຈ ອັນນີ້ ທຸກໃຈ. ຖາມວ່າເຮົາມີບໍ່ ເຮົາຫັງເຮົາມີບໍ່ ບໍ່ເນາະ ແລ້ວເຮົາກໍປ່ຽນໄປແດ່ແລ້ວ ທາງຜູ້ຫຼັກຜູ້ໃຫຍ່ເພິ່ນທີ່ເບິ່ງທີ່ຮັກເນາະ. ໂດຍ ໂດຍ ທີ່ດິນດອນຕອນຫຍ້າເປັນຂອງຕົວເອງ. ນີ້ກໍໄດ້ຫຼາຍແລ້ວພີ່ນ້ອງເອີຍ. ອ່ະ ມີແຕ່ວ່າຈັ່ງໃດທາງບໍ່ຕາເອງກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າເນາະ. ໂດຍ ເອື້ອຍກໍສະບາຍດີເດີ. ໂດຍ ໂດຍ ຄລິບນີ້ກະມາຕໍ່ມາຖາມໃຫ້ມັນຈະແຈ້ງຂຶ້ນກວ່າເກົ່າພີ່ນ້ອງເອີຍ ເພາະວ່າບ່າວຕາຄິດໄປຄິດມາຫັ້ນນະ ຄິດໄປຄິດມານີ້ ເລື່ອງເອື້ອຍນາງເນາະພີ່ນ້ອງເນາະ ເລື່ອງເອື້ອຍນາງ ບ່າວຕາກໍເຄີຍເວົ້າເຄີຍຖາມເອື້ອຍເພິ່ນແລ້ວລະ ວ່າເອື້ອຍນາງລາວເນາະ ທີ່ໄປທີ່ມາລາວເປັນຈັ່ງໃດ ລາວແບບໃດ ເອື້ອຍວຽງກໍເຄີຍເລົ່າສູ່ຟັງຢູ່ ແຕ່ຄລິບນີ້ຊິເອົາມັນຈະແຈ້ງຂຶ້ນກວ່າເກົ່າ ເອົາຄັກຂຶ້ນກວ່າເກົ່າພີ່ນ້ອງເອີຍເນາະ. ອ່ະເນາະ ກ່ອນຊິຖາມເຂົ້າໄປປະເດັນເລື່ອງຂອງເອື້ອຍນາງເນາະ ຂໍຖາມເລື່ອງດິນສາກ່ອນ. ເອື້ອຍນາງລາວຢູ່ແບບນັ້ນນະ ເພິ່ນບໍ່ວ່າຫຍັງບໍ່? ບໍ່ວ່າຫຍັງ. ເຮົາຢູ່ ແຕ່ວ່າບໍ່ໄດ້ປຸກເຮືອນປຸກຊານແບບຖາວອນ. ແຕ່ວ່າເພິ່ນຮູ້ຢູ່ບໍ່? ຮູ້ຢູ່. ໂອເຄ ກະໂລ່ງໃຈເນາະ ເພາະວ່າເອື້ອຍນາງເນາະ ລາວບໍ່ແມ່ນຄົນບ້ານນີ້ ລາວບໍ່ແມ່ນຄົນທ້ອງຖິ່ນ ແລະເຮົານັ້ນຄິດຈັ່ງຊີ້ ຖ້າວ່າໃນກໍລະນີເອື້ອຍນາງລາວບໍ່ທັນໄດ້ເວົ້ານຳຜູ້ເຈົ້າດິນ ຫຼືວ່າລາວຍັງບໍ່ທັນແບບວ່າຮູ້ຈັກຫຍັງ ແລະໃຫ້ເຈົ້ານັ້ນບອກພໍ່ເພິ່ນແດ່ເນາະ. ຖ້າວ່າມັນເນາະ ເພິ່ນບໍ່ຢາກໃຫ້ຢູ່ແລ້ວຊັ້ນຊີ້ກະ ຍັບຍ້າຍໃສ່ຊ່ວຍເຂົ້າມາຢູ່ນຳກັນນີ້ກະໄດ້. ນີ້ຄືຄວາມຄິດສ່ວນຕົວບໍ່ໄດ້ດອກ. ບໍ່ ເອື້ອຍກະອັນນັ້ນຢູ່ ຢ້ານບ້ານເມືອງເພິ່ນເວົ້າຢູ່ ເອື້ອຍກະຢາກລົງບອກນ້ອງຢູ່ ເອື້ອຍນະ ແຕ່ລາວວ່າເກງໃຈເອື້ອຍນະ ເອື້ອຍຫັ້ນ ຄືວ່າລາວບໍ່ຢູ່ໃນເຮືອນເອື້ອຍ ແຕ່ເອື້ອຍຫັ້ນຢາກຢູ່ເປັນທີ່ຂອງເອື້ອຍ ສະບາຍ. ນີ້ແຫຼະ ນີ້ແຫຼະ ບ່າວຕ້າຢາກໃຫ້ມັນເປັນແບບຊີ້ແຫຼະ. ແມ່ນ ເອື້ອຍບໍ່ຢາກໃຫ້ຢູ່ຫັ້ນ. ເພາະວ່າຄືເຮົາມາຢູ່ຈັ່ງຊີ້ເນາະ ເພາະວ່າເອື້ອຍນາງລາວນີ້ກະຈາກທີ່ລາວເວົ້ານຳບ່າວຕ້ານີ້ນະ ລາວກໍວ່າລາວຊິບໍ່ໄດ້ຢູ່ດົນເດ້ ລາວມາຂໍ ພິ່ນເອື້ອຍວຽງເລີຍຢາກມາຝາກລູກຝາກເຕົ້າຊື່ເນາະ. ແມ່ນ. ແລ້ວລາວຊິໄປ. ໂດຍ. ບາດນີ້ທາງທີມງານເນາະ ກໍໄດ້ຖ່າຍຄລິບຖ່າຍຫຍັງແລ້ວ ບັດມັນກໍຊິລາກແກ່ຍາວນານຢູ່ຊີ້ນະ. ຖ້າວ່າລາວຊິຢູ່ຫັ້ນຕະຫຼອດໄປ ບ່າວຕ້າກໍຢ້ານວ່າມັນຄືຊິບໍ່ງາມຊີ້ນະ ມັນຄືຊິບໍ່ຄັກ. ຖ້າວ່າເປັນໝູ່ເອື້ອຍວຽງເນາະ ເປັນອີ່ຫຍັງກໍແລ້ວແຕ່ຢູ່ນຳທີ່ເອື້ອຍວຽງໂລດເນາະ ເອື້ອຍວຽງຄວບຄຸມເນາະ ຫຼືວ່າຢູ່ນຳເອື້ອຍວຽງ ບ່າວຕ້າກໍອາດຈະໂອເຄຢູ່ໄດ໋. ແມ່ນ. ແມ່ນບໍ່? ແມ່ນ. ເອື້ອຍກໍຄິດແຕ່ດົນແຕ່ນານແລ້ວ. ເພາະວ່າ ແມ່ນ ຖ້າມັນເກີດອີ່ຫຍັງຂຶ້ນມາແມ່ນບໍ່? ມັນທີ່ເຈົ້າເນາະ. ແມ່ນ ມັນທີ່ເຈົ້າ. ອັນນີ້ເອື້ອຍກໍຄິດຢູ່ ແຕ່ແບບວ່າລາວເວົ້າວ່າ ຈັກຈັ່ງໃດແຫຼະ. ຢາກເບິ່ງກ່ອນເນາະ. ຢາກເບິ່ງກ່ອນ ຫຼືວ່າອີ່ຫຍັງປະມານນີ້ແຫຼະ ແຕ່ວ່າຍັງຄິດຍັງບໍ່ອອກຫັ້ນນະ. ຍັງຄິດຍັງບໍ່ອອກເນາະ. ເອົ້າ ຈັ່ງຊັ້ນແຫຼະ ຊຸມເຮົາກໍຊິລົມກັນເນາະ. ໂດຍ. ບ່າວຕ້າກໍຊິລົມນຳບ່າວແສນເພິ່ນເພີ່ມຢູ່ ໂດຍ ພີ່ນ້ອງເອີຍ. ດຽວບ່າວຕ້າຊິລົມກັບບ່າວແສນເພິ່ນໃຫ້ ເພາະວ່າມັນກໍຈັ່ງຊິໄດ້ສະບາຍໃຈຂຶ້ນຫຼາຍກວ່ານີ້ຊີ້ນະເນາະ. ມັນຈັ່ງຊິສະບາຍໃຈຫຼາຍຂຶ້ນ. ກໍ ເອົ້າ ບາດນີ້ນ້ອງຊິບໍ່ຂໍເວົ້າກ່ອນ ບາດນີ້ຊິຂໍຖາມເອື້ອຍ ໃຫ້ເອື້ອຍເລົ່າຈຸດເລີ່ມຕົ້ນທີ່ມາທີ່ໄປຂອງສາວນາງເນາະ. ໂດຍ. ຈຸດເລີ່ມຕົ້ນເນາະ. ໂດຍ. ຄືວ່າຮູ້ຈັກກັນທາງເຟສທາງລາຍ. ໂດຍ. ໄດ້ທີ່ຮູ້ຈັກກັນທາງເຟສທາງລາຍ ແລ້ວກໍແອັດໄປຫາກັນ ເປັນໝູ່ເປັນເພື່ອນ ຄືຄົນສູ່ໄປເຮັດງານ. ໂດຍ. ແຕ່ລາວຢູ່ນຳຄອບຄົວລາວ. ໂດຍ. ແຕ່ກໍແບບເປັນໝູ່ກັນຫັ້ນນະ ຮັກແພງກັນຊື່ໆນີ້ແຫຼະ ບໍ່ແມ່ນພີ່ນ້ອງ ບໍ່ແມ່ນຍາດຕິພີ່ນ້ອງ ບໍ່ແມ່ນວ່າພີ່ນ້ອງຫ່າງໆ ພີ່ນ້ອງແບບໃດ ບໍ່ແມ່ນເລີຍ. ກໍບໍ່ແມ່ນທາງວ່າຄົນໄທບ້ານເຮົາ ທ້ອງຖິ່ນບ້ານເຮົາ ບໍ່ແມ່ນ. ບໍ່ແມ່ນເນາະ. ຄົນໄທບ້ານໜອງຂຽດເຫຼືອງ. ຄົນໃນບ້ານໜອງຂຽດເຫຼືອງ ແຕ່ວ່າເປັນໝູ່ກັນ. ເປັນໝູ່ກັນ. ແຕ່ເອື້ອຍໄປເຮັດງານປີກາຍນີ້. ໂອ້. ແລ້ວກໍເຄີຍແຊັດເຄີຍໂທໄປຫຼິ້ນນຳນ້ອງ ເຄີຍມີບໍ່ ແບບວ່າຍັງບໍ່ເຫັນໜ້າກັນ ແບບເປັນໝູ່ກັນທາງເຟສຊື່ໆ. ກໍເຄີຍມີເນາະ ເຄີຍຢູ່. ເຄີຍແຊັດເຄີຍໂທໄປຫາກັນ ວິດີໂອຄໍ ແລ້ວກໍຍາມເນັດເບິດອີ່ຫຍັງເບິດ ຍັງຈັ່ງເປັນ ເຮີ້ຍ ເຕີມບັດໃຫ້ແດ່ ວ່າແລ້ວເຮົາຊິແຖມໂຕດອກ. ແລ້ວກໍມີແບບກໍເຄີຍອອກໃຫ້ກັນຫັ້ນນະ. ແລ້ວວັນນີ້ກໍເຄີຍໂທໄປຫາກັນຕະຫຼອດ ແລ້ວວັນນີ້ເອື້ອຍລົງໄປເຊໂນໄປຕໍ່ຢາເນາະ. ໂດຍ. ກໍເຄີຍເຈີກັນຢູ່ເຊໂນ ບ່ອນລາວເຮັດວຽກ ກໍລາວເຮັດວຽກກໍ່ສ້າງຢູ່ກັບຜົວລາວ. ໂອ້. ກໍຕົບຢູ່. ກໍຕົບຢູ່ ແລ້ວກໍຍ້າຍໄປເຮັດເຮືອນອີກ ຕໍ່ໜ້າຫຼັງໜຶ່ງອີກ ກໍໄປປຸກຢູ່ຫັ້ນອີກ ເຮັດອີກຢູ່ພຸ້ນກໍໄປອີກ ຍ້າຍໄປເລື້ອຍໆ ຢູ່ທີ່ບ່ອນເຈົ້າຂອງເຮືອນຫັ້ນ. ໂດຍ ແລ້ວວັນນີ້ມື້ລາວຊິມານີ້ ລາວບໍ່ໄດ້ແຈ້ງເລີຍ ບໍ່ໄດ້ບອກເລີຍ ບໍ່ໄດ້ຫຍັງເລີຍໄດ໋. ມາແບບເຊີໄພຣສ໌ເລີຍ. ແບບວ່າບໍ່ໄດ້ບອກວ່າແຕ່ຕອນແລກວ່າມື້ອື່ນເດີ ເຮົາຊິໄປຫາໂຕ ດຽວນີ້ເຮົາເປັນແນວນັ້ນແນວນີ້. ໂດຍ ບໍ່ໄດ້ບອກເລີຍ ແຕ່ວ່າລາວຜິດກັນຕອນກາງຄືນ. ໂດຍ. ຕື່ນເຊົ້າມາປະມານ 8 9 ໂມງ ລາວຈະຮອດພູຈານແລ້ວ ຮອດພູຈານແລ້ວລາວບອກ ແຊັດມາ ແຊັດມາແລ້ວກໍກົດໃຫ້ ເອົ້າ ເຈົ້າເປັນຫຍັງ? ເຮົາຖາມແບບນີ້ ເຮີ້ຍ ເຈົ້າເປັນຫຍັງ? ເປັນຫຍັງ? ມີແຕ່ເຮົາຈະໄປຫາໂຕຫັ້ນແຫຼະ ວ່າຊີ້ ເອົ້າ ເປັນຫຍັງຄືບໍ່ບອກເຮົາ? ຄືບໍ່ບອກແຕ່ກ່ອນໜ້ານີ້? ເອົາ ບອກແນວໃດ? ເຮົາກໍຜິດກັນກັບຜົວມື້ຄືນນີ້ ເພິ່ນວ່າຊີ້ ວ່າອະໄລນີ້ ເຮົາແຕ່ບ່ອນເຮັດວຽກຢູ່ນຳກັນ. ຕອນນີ້ເຮົາຮອດພູຈານແລ້ວ ໄປຫາເອົາເຮົາແດ່. ເຮົາກໍເລີຍວ່າຫາລູກຢູ່ຫັ້ນ ເອົາລູກໄທກໍຊອກໄປຫາເອົາ. ໂດຍ ໂດຍ. ມັນຊິມີຖົງເຄື່ອງເພິ່ນຖົງໜຶ່ງ ແລ້ວກໍລູກເພິ່ນສອງຄົນ. ໂດຍ. ແລ້ວກໍມາຮອດ ແລ້ວກໍຊວນກິນເຂົ້າກິນນ້ຳ. ເພິ່ນກໍລົມກັນກັບເພິ່ນ ເຮົາກໍຖາມເພິ່ນວ່າ ເປັນແນວໃດ ຄືຜິດກັບຜົວ ແລ້ວປະກັນບໍ່ ເຂົາຊີ້ ແລ້ວເພິ່ນກໍເວົ້າ ແລ້ວກໍນ້ຳຕາໄຫຼເນາະ. ປະກັນວ່າຊີ້ແຫຼະ ເພິ່ນໄລ່ເຮົາໜີ ບໍ່ເຂົ້າໃຈກັນ ຜິດກັນ. ແລ້ວເພິ່ນໄລ່ເຮົາໜີ ຕອນເຮົາຂຶ້ນລົດ ໂອ້ຍ ເຮົາກໍວ່າຊິດຽວກໍດີກັນດອກ ວ່າຊິນີ້ ອັນນີ້ ເຈົ້າມາຢູ່ນຳຂ້ອຍ ແລ້ວກໍເຈົ້າກັບໄປກໍເຮັດວຽກນຳກັນບໍ່ ບໍ່ໄດ້ກັນແລ້ວ. ຕອນເຮົາຂຶ້ນລົດນີ້ ເພິ່ນກໍມາຍ່າງຊີ້ໜ້າເຮົາ ໄປແລ້ວບໍ່ຕ້ອງກັບມາເດີ. ວ່າຊີ້ ອັນນີ້ ເຮົາກໍຖາມວ່າ ເປັນຫຍັງເຈົ້າຄືມາຫາເຮົາ? ແຕ່ຖາມແບບນີ້. ໂດຍ ໂດຍ. ພີ່ນ້ອງເຈົ້າເດ ພໍ່ແມ່ເຈົ້າເດ? ຄັນເຮົາມີ ເຮົາບໍ່ມາຫາເຈົ້າດອກ. ເພິ່ນເວົ້າຕົວນີ້. ແມ່ນ. ຄັນເຮົາມີພີ່ນ້ອງ ເຮົາມີພໍ່ມີແມ່ ເຮົາບໍ່ມາຫາເຈົ້າດອກ. ເຮົາກໍມາຫາພີ່ນ້ອງເຮົາເອງ. ແລ້ວກໍມີຄົນຫຼາຍໆ ຄົນຫັ້ນແຫຼະ ຄົນນຳອ່ານກໍມາເວົ້າວ່າ ເປັນຫຍັງຄືບໍ່ໄປຫາພີ່ນ້ອງ ແຕ່ເອື້ອຍເປັນຫຍັງບໍ່ເລືອກທີ່ບໍ່ບອກລາວ ຢ້ານລາວເສຍໃຈ ລາວເສຍຄວາມຮູ້ສຶກ ເພາະວ່າເອື້ອຍກໍເຄີຍທຸກເຄີຍລຳບາກມາ ເຄີຍສູ້ຊົນມາຫັ້ນນະ ເອື້ອຍບໍ່ບອກລາວ ແລ້ວລາວກໍວ່າບໍ່ມີ ຄັນເຮົາມີເຮົາບໍ່ຮອດເຈົ້າ ແຄ່ໝູ່ກັນຊື່ໆ ເຮົາຄິດຫຍັງບໍ່ອອກ ມີແຕ່ເຮົາຄິດເຫັນແຕ່ເຈົ້ານີ້ ກໍເລີຍໃຫ້ພັກກ່ອນ ແມ່ນ ໃຫ້ພັກກ່ອນ ເນາະ ໃຫ້ພັກ ແລ້ວກໍລົມກັນວ່າພໍ່ແມ່ເຈົ້າມີບໍ່ ບໍ່ມີ ແມ່ເຮົາເສຍແຕ່ເຮົາຍັງນ້ອຍ ບ້ານເຈົ້າຢູ່ໃສ ເປັນໝູ່ກັນຍັງບໍ່ໄດ້ຖາມຊື່ບ້ານຊື່ຫຍັງໃດ ແຄ່ຖາມວ່າລາວຢູ່ເຊໂນ ລາວເຮັດວຽກ ແລ້ວກໍຈົບຫັ້ນນະ ແຄ່ໝູ່ ບໍ່ແມ່ນພີ່ນ້ອງເຮົາເນາະ ໂດຍ ແລ້ວບັດນີ້ເພິ່ນກໍຕອບວ່າ ບ້ານເຮົາຢູ່ໜອງຂີດເຫຼືອງ ແຄ່ບ້ານ ແຄ່ບ້ານແມ່ເກີດ ບໍ່ແມ່ນວ່າມີເຮືອນ ລາວເວົ້າ ອັນນີ້ເວົ້າຕາມຄວາມຈິງທີ່ລາວເລົ່າໃຫ້ເອື້ອຍຟັງ ໂດຍ ເພາະເອື້ອຍກໍບໍ່ຮູ້ຢູ່ແລ້ວເນາະ ໂດຍ ວ່າຊີວິດລາວເປັນແນວໃດ ແລ້ວລາວມາຈາກໃສ ແຄ່ໝູ່ກັນຊື່ໆ ແມ່ນ ນີ້ແຫຼະນ້ອງຈັ່ງວ່າ ໂດຍ ຄວາມຈິງ ບໍ່ຄວາມຈິງ ໂດຍ ກໍຮູ້ສ່ຳທີ່ ໂດຍ ລາວເລົ່າໃຫ້ຟັງ ແມ່ນ ແລ້ວກໍຮູ້ສ່ຳທີ່ເຈົ້າເລົ່າໃຫ້ຟັງ ແມ່ນ ຄືຊຸມນ້ອງກໍບໍ່ຮູ້ຫຍັງໃດ ແມ່ນ ເອື້ອຍກໍບໍ່ຮູ້ ແລ້ວກໍບໍ່ໄດ້ແຕ່ງເອົາອີກ ພີ່ນ້ອງເນາະ ບໍ່ໄດ້ແຕ່ງ ເອົາຊີວິດຈິງລາວເວົ້າໃຫ້ຟັງ ແມ່ນ ບໍ່ໄດ້ແຕ່ງ ແລ້ວກໍໄປຖ່າຍລາວ ພີ່ນ້ອງເນາະ ໄປອັດຄລິບລາວ ບໍ່ໄດ້ແຕ່ງເອົາ ກໍເລີຍບອກລາວວ່າ ແລ້ວແຕ່ບຸນເຈົ້າເດີ ແລ້ວແຕ່ບຸນວາສະໜາເຈົ້າ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນມີຕົນສົງສານ ເພິ່ນຊ່ອຍກໍຖືວ່າດີໃຈນຳເຈົ້າ ໂດຍ ດີໃຈນຳ ກໍບັງເອີນຖ່າຍລົງໄປມື້ວານນີ້ເນາະ ພີ່ນ້ອງເນາະ ກໍມີຄົນໃຫ້ຄວາມສົນໃຈ ໂດຍ ແຕ່ກະທາງຊ່ອງບໍ່ແສນກໍແຕກແສນໜຶ່ງໄປແລ້ວ ພີ່ນ້ອງເນາະ ໂອ້ ຜູ້ຄົນກໍຄືຊິເຫັນຫຼາຍຢູ່ດອກ ໂດຍ ນີ້ແຫຼະກໍເລີຍ ອີ່ຫຍັງກໍຢ່າ ໃຫ້ເວົ້າຄວາມຈິງເດີ ໂດຍ ໃຫ້ເວົ້າຄວາມຈິງ ບໍ່ໃຫ້ຕົວະ ໂດຍ ເພາະວ່າ ບໍ່ໄດ້ຕົວະເນາະ ຖ້າວ່າຄວາມຈິງນີ້ມັນຊິໄປໄດ້ຍາວໆເນາະ ແຕ່ວ່າການຕົວະນີ້ມັນຊິສັ້ນ ມັນຊິສັ້ນ ເພາະວ່າອັນນີ້ເນາະ ຄັນສົມມຸດວ່າຕໍ່ໄປເອື້ອຍກໍບໍ່ຮູ້ນຳລາວ ເພາະວ່າເອື້ອຍກໍເວົ້າ ແຄ່ເວົ້າວ່າຄວາມຈິງມາຈາກລາວມາບອກເອື້ອຍ ແລ້ວກໍເອື້ອຍ ຊີວິດລາວເອື້ອຍກໍບໍ່ໄດ້ຮູ້ຫຍັງຫຼາຍແລ້ວ ເພາະວ່າເຮົາບໍ່ແມ່ນຄົນບ້ານດຽວກັນ ໂດຍ ໂດຍ ແຕ່ຖ້າວ່າລາວມານີ້ ຄືໃຫ້ພັກອາໄສ ບໍ່ແມ່ນເຮັດອີກແລ້ວ ບໍ່ໃຫ້ພັກຈັ່ງໃດ ຄົນຄືກັນ ແລ້ວກໍເຄີຍລຳບາກຄືກັນ ເຄີຍລຳບາກ ເອື້ອຍກໍເຄີຍລຳບາກມາກ່ອນ ແລ້ວກໍເປັນໝູ່ກັນເນາະ ເປັນໝູ່ກັນ ກໍສອນ ແລ້ວເພິ່ນວ່າ ເຈົ້າເອົາລູກເຮົາແດ່ ເຮົາຊິໄປເຮັດງານ ເອື້ອຍຍັງບໍ່ໃຫ້ຄຳຕອບລາວ ເພາະວ່າຍ້ອນຫຍັງ ເອື້ອຍກະຫາແກ່ກິນໄປວັນໆຄືກັນ ກໍເລີຍບໍ່ກ້າຮັບ ແມ່ນ ເລີຍບໍ່ກ້າຮັບ ແຕ່ກະບໍ່ກ້າໃຫ້ຄຳຕອບ ແບບວ່າອີ່ຕົນຫັ້ນນະ ວ່າຢ້ານວ່າລາວຄິດແບບວ່າ ຄືຊ່ອຍເຮົາບໍ່ໄດ້ ເຮົາໃຫ້ເຮັດຊ່ຳນີ້ ຈັ່ງຊີ້ນະ ຢ້ານລາວຄິດຈັ່ງຊີ້ ແລ້ວກໍຍັງວ່າ ເບິ່ງກ່ອນ ເບິ່ງກ່ອນ ເຈົ້າຊິໄປຈັ່ງໃດ ເງິນເຮົາຍັງຊິໄປຍັງບໍ່ມີ ເຂົ້າກິນກໍຍັງບໍ່ມີເດ້ ໃຫ້ລູກເຈົ້າ ໃຫ້ລູກຂ້ອຍເດ້ ເຂົ້າຂ້ອຍກໍຊິເບິດແລ້ວ ດຽວລູກຂ້ອຍຝາກເງິນ ລູກຂ້ອຍຊິຊື້ເຂົ້າຊື້ນ້ຳ ຍັງເວົ້າກັນໃໝ່ ຂະໜາດເງິນເຈົ້າຊິຂຶ້ນໄປ ເຈົ້າຍັງບໍ່ມີ ເຂົາກໍວ່າຊີ້ແຫຼະ ກໍລົມກັນກໍຢູ່ ເນາະ ແລ້ວກໍກັບສາເຫດທີ່ເອື້ອຍເຫຼືອ ເອື້ອຍນາງລາວບໍ່ເຂົ້າມານີ້ກໍຄື ນີ້ແຫຼະ ຢ້ານລູກແລ່ນບລັອກຈອກແຊກຫັ້ນ ດຽວວ່າເນາະ ກະຈົກວອກກະຈົກແວ່ນ ຫຼືວ່າໂນ່ນນີ້ນັ້ນ ນີ້ນະ ກໍເລີຍ ຖ້າວ່າໂນ່ນນີ້ນັ້ນ ບັດແຮ່ງຊິເກງໃຈໝູ່ ແມ່ນ ເຮົາມາເພິ່ງໝູ່ແລ້ວ ເຮົາກໍບໍ່ຢາກ ແມ່ນ ສ້າງຄວາມເດືອດຮ້ອນໃຫ້ໝູ່ຊີ້ນະ ໂດຍ ຄືຈາກທີ່ລາວເວົ້ານະ ບໍ່ໄປຫາພໍ່ຫາແມ່ ຍ້ອນວ່າຍາດຕິພີ່ນ້ອງກໍຊ່ຳວ່າບໍ່ມີແລ້ວ ຊ່ຳວ່າບໍ່ມີ ແລ້ວກໍເລີຍມາຂໍຢູ່ໃກ້ໆນີ້ກ່ອນ ແມ່ນ ແບບວ່າເຂົາຢູ່ໃກ້ໆນີ້ ຄືແບບວ່າສາກໂທລະສັບກໍຢູ່ສາກຢູ່ເອື້ອຍເນາະ ນ້ຳໃຊ້ກໍຢູ່ນຳເອື້ອຍເນາະ ນ້ຳກິນກໍຢູ່ນຳເອື້ອຍເນາະ ອີ່ຫຍັງເຄື່ອງຕ້ອງໃຊ້ນີ້ລາວບໍ່ມີຫຍັງເລີຍ ຄືແບບເຄື່ອງຄົວເຮົານີ້ນະ ນີ້ແຫຼະ ເຂົ້າກໍກິນນຳເອື້ອຍ ວ່າເຜັດແປ້ງກໍກິນນຳເອື້ອຍເນາະ ບໍ່ມີຈາກຜູ້ໃຫຍ່ ແມ່ນ ມີຈາກຜູ້ໃຫຍ່ກໍດີໃຈນຳ ແຕ່ບ່າວຕ້າກໍບອກເພິ່ນຢູ່ເນາະ ມີແລງກິນແລງ ມີງ່າຍກິນງ່າຍກໍກິນນຳກັນ ໂດຍ ເຂົ້າສານອາຫານແຫ້ງ ຖ້າເຈົ້າໄດ້ກໍກິນນຳກັນເນາະ ແບ່ງປັນນຳກັນ ໂດຍ ກະເວົ້າລັດໄວ້ຊື່ດອກ ກະເພື່ອຖະໜອມນ້ຳໃຈກັນແລະກັນເນາະ ໂດຍ ອີ່ຫຍັງກະມັນ ກ່ອນຊິມີສາວນາງເນາະ ກ່ອນຊິມີສາວນາງກະຢາກເອື້ອຍວຽງ ພີ່ນ້ອງເນາະ ແມ່ນ ຖ້າເອື້ອຍວຽງບໍ່ໂທຫາ ແມ່ນ ຖ້າບໍ່ຮູ້ນຳເອື້ອຍວຽງເນາະ ກໍບໍ່ມີສາວນາງຊີ້ນະ ແມ່ນ ບ່າວຕ້າກໍເລີຍເວົ້າລັດໄປກ່ອນວ່າ ເນາະ ໄດ້ເຂົ້າໄດ້ນ້ຳເນາະ ໄດ້ຢູ່ໄດ້ກິນກໍກິນນຳກັນ ແມ່ນ ອັນນີ້ຄືຕິດຕໍ່ຫາທີມງານຄືກັນເນາະ ຕິດຕໍ່ຫານ້ອງທາງບ່າວແສນເນາະ ອັນເພິ່ນບໍ່ໄດ້ຄວາມຄິດເຫັນຫຍັງ ເພາະວ່າເພິ່ນບໍ່ໄດ້ຮູ້ຫຍັງ. ແມ່ນໆ ມີແຕ່ເພິ່ນຢາກໄປສູ້ໂດຍໂຕເພິ່ນເອງ ວ່າຖ້າເອື້ອຍລ້ຽງລູກ ແຕ່ເອື້ອຍຍັງບໍ່ເວົ້າຫຍັງ ແຕ່ເອື້ອຍຄິດໄປເອງວ່າຢ້ານວ່າມີຜູ້ຫຼັກຜູ້ໃຫຍ່ອີ່ຕົນສົງສານຢູ່ລາວ ແລ້ວເອື້ອຍວ່າ ບ່າວເຊດເອີຍ ລອງໄປຂາຍໃຫ້ແດ່. ດຽວນີ້ເອື້ອຍບໍ່ໄດ້ສ້າງອັນກະແສອີ່ຫຍັງ ແລ້ວກໍບໍ່ໄດ້ແຕ່ງເລື່ອງອີ່ຫຍັງ ມັນເປັນຄວາມຈິງ ເອື້ອຍກໍວ່າຈັ່ງຊີ້ ຄວາມຈິງຈາກລາວຫັ້ນແຫຼະ ແຕ່ບໍ່ຮູ້ວ່າລາວເປັນແນວໃດ ເຮົາກໍບໍ່ຮູ້ດອກ ເພາະວ່າລາວເວົ້າ ເວົ້າແນວນັ້ນເນາະ ເຮົາກໍເວົ້າຕາມລາວ. ຄ່ອຍຖາມເນາະ ໂດຍ ຄ່ອຍເບິ່ງໄປແຫຼະ ແມ່ນ ພີ່ນ້ອງເອີຍເນາະ ໂດຍ ວ່າມັນເປັນຈັ່ງໃດ. ໂດຍ ແຕ່ວ່າຄືບ່າວຕ້າເວົ້າແຫຼະ ກໍໄປຖ່າຍລາວກໍບອກລາວໄດ້ວ່າ ແລ້ວແຕ່ບຸນເຈົ້າເດີເອື້ອຍເດີເນາະ ຖ້າວ່າຜູ້ໃຫຍ່ເພິ່ນຊ່ອຍກໍດີໃຈນຳເນາະ ແຕ່ວ່າຜູ້ໃຫຍ່ເພິ່ນບໍ່ຊ່ອຍກໍອົດທົນສູ້ເອົາແຫຼະ. ແມ່ນ ກໍບັງເອີນເນາະ ມີຜູ້ໃຫຍ່ເພິ່ນກໍຊ່ອຍມາຈັບເຈືອ ພີ່ນ້ອງເອີຍ. ໂອ້ ມື້ນີ້ກໍຊ່ອຍມາຫຍັງເດ້ ບ່າວຕ້າ ກໍເປັນເຂົ້າເປັນນ້ຳຫັ້ນເດ້ເນາະ. ໂອ້ ທາງບ່າວແສນບໍ? ທາງບ່າວແສນເພິ່ນນັ້ນແຫຼະ. ຄິດວ່າທາງບ່າວຕ້າຊັ້ນ. ບໍ່ ທາງນ້ອງເອງກໍຊື້ຕິບເຂົ້າໃຫ້ເພິ່ນ ມື້ນີ້ກໍເຂົ້າຕົ້ມຂະໜົມມາແຫຼະ. ສ່ວນໝໍ້ແຫກແຕກກະໂປະກໍຟັງເບິ່ງເນາະ ຖ້າວ່າທາງບ່າວແສນບໍ່ທັນມີກໍຊິທະຍອຍຊື້ມາບໍ່ ກໍທາງອ້າຍເພິ່ນແຫຼະ ໂອ້ ຊ່ອຍມາເນາະ. ໂດຍ ໂດຍ ແລ້ວກໍຄືນ້ອງເວົ້າແຫຼະ ເລື່ອງທີ່ເລື່ອງທາງ ຖ້າວ່າເອື້ອຍເກງໃຈເພິ່ນແດ່ ກໍລົມກັນ ລົມກັນ ແລ້ວກໍ ໂດຍ ຂະຫຍັບຂະຫຍາຍເຂົ້າມາໃນ ແມ່ນ ໃນຈຸດທີ່ຂອງເຈົ້າເອງກໍໄດ້ເນາະ ແມ່ນ ຖ້າວ່າເຮົາລົມກັນຕົກແຕກ. ໂດຍ ໂດຍ ເພາະວ່າຖ້າວ່າປາບໃດທີ່ວ່າເຮົາຍັງບໍ່ໄດ້ທີ່ບໍ່ໄດ້ທາງ ເຮົາຊິຢູ່ແກ່ຍາວໄປດົນໆ ບັດຄືເອື້ອຍເວົ້າໄດ້ ເອື້ອຍເກງໃຈເພິ່ນຊີ້ນະ. ເກງຫັ້ນແລ້ວ. ແລ້ວໃຫ້ລົມກັນ. ແມ່ນ ເກງຫັ້ນແລ້ວ. ເກງໃຈເຈົ້າຂອງທີ່ເພິ່ນຫັ້ນແຫຼະ. ເພິ່ນບໍ່ໄດ້ຮ້າຍດອກພີ່ນ້ອງເນາະ ແຕ່ວ່າເຮົາກໍ ແຕ່ວ່າຕອນເອື້ອຍມາພັກຢູ່ນີ້ ເຮົາກໍເຄີຍຢູ່ຫັ້ນຢູ່ແລ້ວຫັ້ນນະ. ກັບເຈົ້າຄົນບ້ານນີ້ເດ້. ເອື້ອຍວ່າຄົນຢູ່ນີ້ເນາະ ລາວວ່າຄົນມາແຕ່ບ່ອນອື່ນກໍແມ່ນຢູ່ເນາະ. ແມ່ນ ເພາະວ່າທີ່ເວົ້າກັນ ເວົ້າໄວ້ນີ້ ເພື່ອບໍ່ຢາກໃຫ້ມັນເກີດແລ້ວຈັ່ງແກ້ເນາະ ມັນເກີດແລ້ວຈັ່ງແກ້ນະ ມັນເມື່ອຍເນາະ ມັນອຸກໃຈ. ໄປຊັ້ນເນາະ ເວລາກໍຄ່ຳແລ້ວ ຄ່ຳມືດຕື່ນຕາແລ້ວ ເພື່ອໄປເພື່ອມາ ພີ່ນ້ອງເອີຍເນາະ. ຊ່ວງຂອງເພິ່ນກໍຍັງມີຢູ່ໂຕໃຫຍ່ ດຽວໄດ້ເງິນກ່ອນຊິຊື້ຊ່ອຍເດີ. ໂດຍ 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 ໄດ້ເງິນກ່ອນຊິຊື້ຊ່ອຍ ຍັງມັກຍັງຕິດໃຈຢູ່ເດ້. ໂດຍ ຍັງມັກຍັງຕິດໃຈຢູ່ເນາະ ຍັງຊື້ຊ່ອຍຢູ່ ໂດຍ ລໍໃຫ້ໄດ້ເງິນກ່ອນຈັກໜ່ອຍ ພີ່ນ້ອງເນາະ. ໂດຍ ໄດ້ແລ້ວບໍ່ນົມນັ້ນ? ໄດ້ແລ້ວ ໄດ້ແລ້ວບໍ່? ບ່າວແສນເອົາມາໃຫ້ແລ້ວ ຂອບໃຈເດີ. ເບິ່ງໆໆ ມີຕ້ອນຢູ່ເນາະ ຈັກໜ່ອຍຊິວ່າໄດ້ແຕ່ນຳບ່າວແສນ. ເບິ່ງໆໆໆ ເອົາມາໃຫ້ກ່ອນ. ໃສ່ເນາະ ໄປ ວ່າສະແດງວ່າຊິນອນນີ້ໄປຈັກເນາະ. ເນາະ ຈັ່ງເວົ້າຫຍອກກັນເນາະເຮົາ ຮູ້ຈັກເນາະ. ເອື້ອຍວຽງ ໄດ້ຊະ ບໍ່ເອີ້ນເພິ່ນກິນເຂົ້າກິນນ້ຳບໍ່? ບໍ່ໄດ້ມາສ່ອງບໍ່? ມາສ່ອງເພິ່ນເບິ່ງດູຫັ້ນເນາະ. ສ່ອງເບິ່ງດູ ເຂົ້ານ້ຳຈ້ຳປາເນາະ. ເນາະ ຊິເມືອປະໄດ້ຊຸມນ້ອງກໍມັນນີ້ ເນາະ ດັງຟືນດັງໄຟ ຢູ່ແບບໃດເຮີຍ ຢູ່ໃສນີ້ເນາະ. ໂອ້ຍ ໂອ້ ໂອ້ ເປັນຕາຢ້ານນີ້ເດ້ເນາະ ມືດຕື້ໆຢູ່. ໃສ ເຫັນບໍ່? ມືດແຫຼະ. ໃສ່ໄຟ ຂ້າງນອກກໍມີໄຟຢູ່ເດ້ເນາະ. ມີບໍ່ນະ? ມີ ມີ. ຕາຍ ຊ່າງເປັນແທ້ນີ້ເນາະ. ໃຕ້ໄຟນະ. ຮະ? ໃສ ໃສ ຈັ່ງໃດບ່າວແສນ ແຕ່ກະບາບແລ້ວເນາະ. ໂອ້ຍ ລູກກູກົວຢູ່ ຄັນຢູ່ລູກກູກົວຢູ່ ພຸ້ນເນາະ ໂອ້ ໃສ ເດ້ພຸ້ນແຫຼະ. ໃສ ຍຸງຫາມໄປໝົດແລ້ວບໍ່? ຍຸງຫາມໄປໝົດ ຍຸງຫາມໄປໝົດແລ້ວບໍ່? ໃສ ເສືອເອົາໄປແລ້ວຕິ? ໄມ່ມີດອກວ່າ ມີແຕ່ຜູ້ບ່າວຈະຫາມ. ໂອ້ ມີມຸ້ງອີກເວີ ມີມຸ້ງນ້ອຍ ນ້ອຍນີ້ເນາະ. ມຸ້ງບໍ່ໄດ້ນ້ອຍເດ້ ຕາງເບິ່ງດີໆແມ່ ໃຫຍ່ກວ່າຕຽງ. ເອົາເຮືອນນ້ອຍ ບໍ່ໄດ້ວ່າມຸ້ງນ້ອຍ. ເບິ່ງເດີ ອັນນີ້ຈັກວ່າຈັກ 3 ຟຸດຄູນ 4 ບໍ່ເນາະ. ໃຜຊື້ໃຫ້ນີ້? ບໍ່ຕາ ບ່າວແສນ ບ່າວແສນບໍ່? ໂອ້ ຖ້າວ່າໄດ້ໄຟໂຊລາເຊວແຮ່ງຊິດີໃຈຂຶ້ນຕື່ມນີ້ເນາະ. ເບິ່ງຖາມກ່ອນ ຢາກໄດ້ຢູ່ບໍ່ລະ? ຢາກໄດ້ ຢາກໄດ້ເນາະ. ຈັກວ່າຊິໄດ້ຢູ່ບໍ່ຈັກນີ້ເນາະ. ໂອ້ ມີເຂົ້າໃໝ່ ໂອ້ຍເນາະ ດີໃຈນຳ. ມື້ອື່ນລ້າງກ່ອນເດ້ລະເນາະ ລ້າງຍັດກ່ອນເດ້ເນາະ. ມາແຫຼະ ມາ ຊິລົມກັນໃໝ່ຢູ່ດອກ. ລົມກັນຄືເຮົາເວົ້າຫັ້ນແຫຼະ. ຄືເຮົາເວົ້າຫັ້ນແຫຼະ ຖ້າວ່າມັນຊິຍືດເຍື້ອຍາວນານຫຼາຍກະເຮົາກະລົມ. ອັນນີ້ຕະບິດກະລົມອີ່ຫຍັງກັນ ກະເອື້ອຍກະຄິດຫຍັງບໍ່ອອກຫັ້ນນະ ເພິ່ນວ່າມັກຢູ່ນີ້ແຫຼະ ເພິ່ນວ່າ. ມັນຮົ່ມໄຟເດ້ ມັນເຢັນເນາະ. ຮົ່ມໄຟແດ່ ມັນຮົ່ມໄຟ ມັນເຢັນ. ບໍ່ຢາກກວນເຮົາຊີ້ນະ ແລ້ວກະວ່າຢູ່ນີ້ ອັນນີ້ຍັງຊິລົມກັນຢູ່. ແຕ່ວ່າກາງຄືນລະມີຜູ້ບ່າວມາລອຍຢູ່ນຳຢູ່ບໍ່ຈັກແທ້ເນາະ. ຈັກແຫຼະ ຜູ້ບ່າວຢູ່ ບ່າວເອື້ອຍດອກ ບ່າວລາວ. ບໍ່ຈັກໃຜເທື່ອ. ໂອ້ ດຽວບ່າວຕ້າຊິຫາໃຫ້ດອກເນາະ ເລື່ອງຜູ້ບ່າວ. ບອກບ່າວແສນແດ່ເດີນີ້ນະ. ເຂົາວ່າຊິຊື້ຊາດ ທາງຜູ້ໃຫຍ່ເພິ່ນຊື້ຊາດ ຫຼືຊື້ໝອນ ຫຼືຊື້ຜ້າຫົ່ມ. ອັນນີ້ບໍ່ ເອື້ອຍຂໍບໍ່ໃຫ້ຊື້ຊາດຢູ່ພຸ້ນນະ. ຊື້ຢູ່ນີ້ກໍໄດ້. ເນາະ ໂອ້ຍ ເວົ້າລັດໄວ້ແຫຼະນີ້ ມັນກໍຊິໄດ້ບອກບ່າວແສນກ່ອນຊັ້ນ. ບອກບ່າວແສນແດ່. ນີ້ຖ້າຜູ້ເຖົ້າຜູ້ໃຫຍ່ຊື້ກໍນຳ. ວ່າເອື້ອຍມີຢູ່ແລ້ວຊາດເນາະ. ຄັນໂຕໃດເອື້ອຍບໍ່ມີຫັ້ນ ຊື້ຢູ່ພຸ້ນເລີຍ ບໍ່ເປັນຫຍັງ. ອັນຊາດລະຜ້າຫົ່ມ ແລ້ວກໍມີຜ້າແພອີ່ຫຍັງ ຜ້າແພເອື້ອຍກໍມີຫັ້ນນະ. ນີ້ກໍດີໃຈເດ້ເນາະ ອຸດໜູນຕົວນັ້ນ. ເອົາ ດີໃຈນຳເພື່ອນເພິ່ນວ່າເນາະ. ແມ່ນ ດີໃຈ. ເອົາ ໂອເຄ ຈຸມນ້ອງກໍໄດ້ກັບປ່າກ່ອນຊັ້ນເນາະ. ເອົາ ສະບາຍດີ ສະບາຍດີ. ໄປ ໄປ ປອດໄພເດີ. ໂດຍ ອ້າຍໂອນເງິນຄ່າຂະໜົມ. ທາງຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ໂດຍ. ບໍ່ຕາມີຫຍັງແດ່ນີ້? ໂອ້ ທອດຕິບເຂົ້າແລ້ວ ບໍ່ຕາຂະໜົມ ຂະໜົມແລ້ວ. ອວຍພອນໄດ້ເດີນີ້. ທາງຜູ້ໃຫຍ່ ທາງບ່າວແສນ ແລ້ວກໍທາງບ່າວຕາ ບໍ່ຮູ້ວ່າ ຝາກຂອບບຸນຂອບຄຸນເພິ່ນຫຼາຍໆເດີ ໃຫ້ເພິ່ນຢູ່ດີມີແຮງ ເພິ່ນເຮັດໜ້າທີ່ການງານ ງານຂໍໃຫ້ເພິ່ນຈະເລີນຮຸ່ງເຮືອງ ເພາະວ່າອັນເພິ່ນຊ່ອຍຂ້ານ້ອຍກໍມາຫຼາຍແລ້ວ ແລ້ວກໍຊ່ອຍໝູ່ອີກຫັ້ນນະ. ໂດຍ ໂດຍ. ດີໃຈເນາະ. ຢູ່ດີມີແຮງ. ສາທຸເນາະ. ໝູ່ໄດ້ກໍດີໃຈນຳເນາະ. ດີໃຈນຳ ເນາະ. ກອດກັນໂຊໃຫ້ເບິ່ງນີ້ນະ ເອື້ອຍວຽງເນາະ. ກອດກໍໄດ້. ເນາະ ຮັກກັນ ຮັກກັນຄືເອື້ອຍຄືນ້ອງວ່າຊັ້ນ. ເອົ້າ ຄັນລາວບໍ່ຮັກເອື້ອຍ ມີ ຕອນລາວມາລາວໄຫ້ເດ້. ມີສາວນາງເນາະ ກໍຍ້ອນເອື້ອຍວຽງ ພີ່ນ້ອງເອີຍ. ແມ່ນ ໂອ້ຍ ເວົ້າມາຢາກໄຫ້ ນ້ຳຕາຢາກອອກອີ່ຫຼີເດ້ພີ່ນ້ອງ. ໂອ້ຍ ພໍແລ້ວ ພໍແລ້ວ. ຖ່າຍເອົາຮູບແດ່. ມາ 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 ມາ. ເນາະ ເອົາ ເອື້ອຍກໍບໍ່ມີ. ໄປຊະ ແຍກຍ້າຍເຮົາບາດນີ້ ນ້ຳຕາຊິອອກເພິ່ນວ່າເນາະ ພີ່ນ້ອງເອີຍ. ນີ້ແຫຼະຮັກແພງກັນຄືວ່າແຫຼະເນາະ. ເອົາ ຈັ່ງໃດກໍຂອບມຸກຂອບໃຈຫຼາຍໆ ພີ່ນ້ອງທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເດີພີ່ນ້ອງເດີ. ຈົບຄລິບກ່ອນທາງບ່າວຕ້າກໍ ເອົາ ສະບາຍດີພີ່ນ້ອງ ບາຍບາຍ ເຫຼື້ອມຕາພີ່ນ້ອງເອີຍ.